ເອົາລະ ດຽວຊ່ວງນີ້ກໍຮອດແລ້ວເດ້ ເພາະວ່າຮອດບ້ານດົງແລ້ວກະ ສ່ວນຫຼາຍມື້ນີ້ກະມາເດີນທາງໃນຕົວເມືອງໃຫຍ່ເດ້ ເພາະວ່າຊ່ວງນີ້ຮອດບ້ານດົງແລ້ວ ມາແຕ່ເຮືອນພຸ້ນແຫຼະ. ເອົາ ຈັ່ງໃດກະໄປລຸ້ນນຳກັນນະທຸກຄົນ ພໍຕິດຕາມນຳກັນ. ຕອນນີ້ກຳລັງຈະເດີນທາງມາຫາເງິນໃນສະຫວັນນະເຂດເດ້. ຕອນນີ້ກໍຢູ່ບ້ານດົງຫົວສາດ ກຳລັງຊິຖ້າລົດມາ. ພໍດົນແລ້ວບໍ່ຮູ້ເທື່ອໄດ້ອັບເດດໃນວິຖີຊີວິດ ເພາະວ່າໄປວຽກຢູ່ໃນຕົວເມືອງກະສ່ວນຫຼາຍກະຂໍໂທດນຳ FC ຫຼາຍຄົນ ເພາະອັບເດດໃນຕົວເມືອງ. ມື້ນີ້ກໍມີໂອກາດຢ່າງຫຼາຍ ເພາະວ່າຝົນຟ້າອາກາດ ມື້ວານນີ້ກະຫຼາຍເຕີບເດ້ ເພາະວ່າຫາເງິນຫາຄຳຢູ່ເມືອງນອກເມືອງນາ. ສ່ວນຫຼາຍຫາເງິນຢູ່ແຖວບ້ານນອກກໍບໍ່ຄ່ອຍໄດ້ມີເດ້ ແຕ່ກຳລັງຖ້າລົດໃນຊ່ວງນີ້ກໍພີ່ນ້ອງມາສົ່ງ ມາກັບພວກຫຼານສາມສີ່ຄົນ. ເອົາ ຈັ່ງໃດກໍຝາກຕິດຕາມນຳກັນ ເອັນດູນຳກັນໄດ໋. ຜູ້ໃດໃຈບຸນກໍມາຊ່ວຍແບ່ງປັນແດ່ ເພາະວ່າເງິນຄຳກໍບໍ່ຄ່ອຍໄດ້ມີຊ້ຳ. ອັນນີ້ກໍຍັງຄືໝູ່ບ້ານຄືກັນ ເພາະວ່າໝູ່ບ້ານນີ້ມັນຕິດລາດຢາງ ທາງລາດຢາງປະມານນີ້ແຫຼະເນາະ. ແຕ່ຕອນນີ້ຮອດບ້ານດົງແລ້ວ ພໍເດີນທາງມື້ນີ້ກໍມີທິດທາງລົດມາ. ຢູ່ບ່ອນສີ່ແຍກ ແລ້ວກະຖ້າລົດມາ ສາມແຍກ ສີ່ແຍກ ສີ່ແຍກ. ບ່ອນນີ້ແມ່ນບ່ອນເຂົາເຈົ້າໄດ້ຖ້າລົດເດ້. ອັນນີ້ເປັນທາງເຂົ້າເມືອງນອງ ທາງນີ້ເຂົ້າເມືອງນອງ ແລ້ວກະທາງນີ້ໄປສະຫວັນນະເຂດ. ຢູ່ທາງນີ້ ທາງນີ້ແມ່ນໄປຊາຍແດນລາວຫວຽດນາມ. ເອົາ ຈັ່ງໃດກໍຝາກຕິດຕາມນຳກັນເດ້. ນີ້ກຳລັງເດີນທາງມາຫາສູ່ວຽກສູ່ງານ ກໍບໍ່ທັນໄດ້ຮອດບ່ອນຈຸດໝາຍເປັນທີ່ຮຽບຮ້ອຍ. ຊ່ວງນີ້ກໍກຳລັງຕາມຖອກຕາມທາງ ແລ້ວກໍມາເດີນທາງມື້ນີ້ສາມຄົນທີມງານເຮົາກໍດົນໆແລ້ວກໍບໍ່ໄດ້ອັບເດດໃນຊົນນະບົດ ເພາະວ່າຢູ່ໃນເມືອງ. ຟ້າຝົນກໍບໍ່ຄ່ອຍໄດ້ດີ ເພາະວ່າຫາເງິນຫາຄຳກໍບໍ່ມີຊິຫາໄດ້ບ້ານນອກ ສ່ວນຫຼາຍກໍມາເດີນທາງນີ້ລະ. ນີ້ຂອບເຂດເມືອງເຊໂປນເດ້ ບໍ່ທັນໄດ້ຮອດສະຫວັນນະເຂດ ຍັງບໍ່ຮູ້ເທື່ອຊິຮອດ. ກຳລັງບາງທີກະປະມານ 3 ໂມງແລງ ແລ້ວກະຕອນນີ້ກຳລັງ 10 ໂມງປາຍເດ້ ລົງວັນທີ 25 ມື້ນີ້ຮອດດ່ານແລ້ວກະ ກຳລັງຮອດສະໂນແລ້ວນີ້ ຮອດສະໂນວຽງຈັນແລ້ວກະ ນີ້ສະໂນແລ້ວເດີ. ບ່ອນເຂົາເຈົ້າໄດ້ກະຂາຍອາຫານນີ້ບໍ່ ບໍ່ ຮອດເປັນທີ່ຮຽບຮ້ອຍຢູ່ສະໂນ. ຝົນຕົກຫຼາຍແລ້ວ ເດີນທາງມື້ນີ້ກໍກຳລັງຝົນຕົກ ຟ້າຝົນກໍບໍ່ຄ່ອຍໄດ້ດີຊັ້ນເດີ.